ສະບາຍດີທຸກຄົນ, ວິດີໂອນີ້ແມ່ນຈະມາແກ້ຕໍ່ບົດເລກຂອງພະຫຸພົດເດີ. ຢູ່ໃນຄະນິດສາດ ມ.6 ສອນໄປແລ້ວສອງວິດີໂອ. ມື້ນີ້ມາເບິ່ງວິດີໂອນີ້ແມ່ນຈະມາແກ້ບົດເລກຕົວຢ່າງເສີມ ແລ້ວກໍຈະແກ້ບົດຝຶກຫັດບາງຕົວບົດເດີ ບາງຂໍ້. ມາເບິ່ງຂໍ້ທີໜຶ່ງເລີຍເດີ. ຈົ່ງຊອກຫາຮາກທີ່ເປັນຈຳນວນປົກກະຕິຂອງພະຫຸພົດລຸ່ມນີ້. ຍັງຈື່ຢູ່ບໍ່ຄວາມໝາຍຂອງຮາກຂອງພະຫຸພົດ? ສອນໄປແລ້ວຢູ່ໃນວິດີໂອທີສອງ, ຖ້າວ່າໃຜບໍ່ຈື່ກໍໄປເບິ່ງຄືນເດີ. ແລ້ວໃນວິດີໂອນີ້ແມ່ນຈະແກ້ໄປ ແລ້ວກໍຈະອະທິບາຍໄປພ້ອມເລີຍເດີ, ຈະບໍ່ອະທິບາຍລະອຽດຄືກັບວິດີໂອທີສອງແລ້ວ. ມາເບິ່ງຂໍ້ A ເລີຍ. ຊອກຫາຮາກຂອງພະຫຸພົດຂອງ px ເທົ່າ 3x ກຳລັງ 3 ລົບ x ກຳລັງ 2 ລົບ 27x ບວກ 9. ເບິ່ງເດີ px ເທົ່າກັບ 3x ກຳລັງ 2 ລົບ x ກຳລັງ 2 ລົບ 27x ບວກ 9 ນີ້ນະ, 3x ກຳລັງ 3 ຕົວນີ້ນະ. ຖ້າວ່າຊອກຫາຮາກຂອງພະຫຸພົດ px ໝາຍຄວາມວ່າທຸກໆຄັ້ງໃຫ້ເຮົາເອົາ px ຕົວນີ້ໄປເທົ່າກັບ 0, ໃຫ້ເອົາ px ໄປເທົ່າກັບ 0 ແລ້ວໄປຊອກຫາໃຈຜົນຂອງ px ເທົ່າ 0 ຕົວນີ້ ແລ້ວຈະໄດ້ຄ່າຂອງໃຈຜົນຕົວນີ້ອອກມາ. ໃຈຜົນຂອງ px ກໍຄືຮາກຂອງ px ນັ້ນແຫຼະ. ເວລານີ້ຄຳຖາມເຮົາໄປຊອກຮາກຂອງພະຫຸພົດ px ຕົວນີ້ ກໍໝາຍຄວາມວ່າເຮົາເອົາ px ໄປເທົ່າ 0 ນະ, px ໄປເທົ່າ 0 ກໍໝາຍເຖິງຫຍັງ? ກໍໝາຍເຖິງເອົາພະຫຸພົດຕົວນີ້ແຫຼະ 3x ກຳລັງ 3 ລົບ x ກຳລັງ 2 ລົບ 27x ບວກ 9 ນີ້ ໄປເທົ່າກັບ 0 ແລ້ວໄປແກ້ເອົາໃຈຜົນຂອງສົມຜົນຕົວນີ້ ຈະໄດ້ຄ່າຂອງ x ອອກມາ ແລ້ວ x ຫຼືໃຈຜົນຂອງສົມຜົນຕົວນີ້ ກໍຈະເປັນຮາກຂອງພະຫຸພົດ px ທີ່ເຮົາຕ້ອງການ. ຈື່ເອົາໄວ້ໂລດເດີ, ທຸກໆຄັ້ງເວລາໄປຊອກຫາຮາກຂອງພະຫຸພົດ ໝາຍຄວາມວ່າໃຫ້ເອົາ px ຕົວນີ້ໄປເທົ່າ 0 ແລ້ວໄປແກ້ເອົາສົມຜົນ ເອົາໃຈຜົນຂອງສົມຜົນ px ຕົວນີ້ເດີ. ເວລານີ້ມັນຈະເປັນຫຍັງ? ສົມຜົນຂັ້ນສາມ. ແລ້ວເຮົາຈະແກ້ສົມຜົນຂັ້ນສາມແບບໃດ? ໜຶ່ງແມ່ນແກ້ໂດຍການແຍກສູດຄູນແບບທຳມະດາ, ສອງແມ່ນແກ້ໂດຍການຫຍັງ? ຫານຮອກເນີມມັນຕິ. ຈະແກ້ໂດຍການແຍກສູດຄູນແບບທຳມະດາກ່ອນເດີ. ເວລານີ້ເຮົາຈະແກ້ແບບໃດສົມຜົນຕົວນີ້? ສັງເກດ 3x ກຳລັງ 3 ເດີ ຕົວນີ້ນະ ເຮົາຂຽນຂຶ້ນລົງມາ ແລ້ວເອົາລົບ 27x ຕົວນີ້ມາໄວ້ໃກ້ກັບມັນ 27x ເດີ ແລ້ວຈຶ່ງມາລົບໃຫ້ກັບ x ກຳລັງ 2 ບວກໃຫ້ກັບ 9 ທາງທ້າຍນີ້ ເທົ່າ 0. ເຮົາສັງເກດອັນນີ້ມີ 3x ກຳລັງ 3 ອັນນີ້ມີ 27x ເຮົາເອົາ 3x ອອກ ເຮົາຂຽນຕົວນີ້ເປັນ 3x ຊະ 3x ຄູນກັບ x ກຳລັງ 2 ມັນຈະອອກຫຍັງ? 3x ກຳລັງ 3 ຕົວເກົ່າບໍ? ລົບໃຫ້ກັບ 27x ໝາຍເຖິງຫຍັງ? 3x ຄູນກັບ 9 ອອກບໍ? 3 ຄູນ 9 ກໍເປັນ 27 ບໍ? x ກໍຄືເກົ້າບໍ? ອອກຕົວເກົ້າມາຕິ. ລົບໃຫ້ x ກຳລັງ 2 ບວກ 9. ເປັນຫຍັງເຮົາຈຶ່ງແຍກອອກມາແບບນີ້? ແຍກອອກມາເພື່ອໃຫ້ມັນມີຕົວຄືກັນບໍ? 3x ກັບ 3x ຕິ. ແລ້ວເຮົາເອົາຕົວທີ່ມັນຄືກັນອອກສ່ວນຄູນ. 3x ຄືກັນເອົາອອກສ່ວນຄູນ. ຕົວນີ້ຍັງເຫຼືອຫຍັງ? ເອົາ 3x ອອກແລ້ວຍັງເຫຼືອແຕ່ x ກຳລັງ 2. ນີ້ເຄື່ອງໝາຍຫຍັງ? ລົບ ລົບໃຫ້ມັນ. ເອົາ 3x ອອກແລ້ວຍັງເຫຼືອຫຍັງ? 9 ກໍ 9 ຕິ. ບາດນີ້ຕົວນີ້ເຮົາກໍເຮັດເປັນເອົາລົບອອກສ່ວນຄູນ x ກຳລັງ 2 ຂຽນຄືນ ບວກຕົວນີ້ເອົາລົບອອກແລ້ວຍັງເຫຼືອລົບ ແມ່ນບໍ່? ເທົ່າກັບ 0. ແລະ ເວລານີ້ເຮົາສັງເກດບໍ່? ມັນຈະມີໂຕຄືກັນແມ່ນຕິ? ເມື່ອມີໂຕຄືກັນ ເຮົາກໍເອົາອອກເປັນສ່ວນຄູນອີກເທື່ອໜຶ່ງບໍ່? x ກຳລັງ 2 ລົບ 9 x ກຳລັງ 2 ລົບ 9 ມັນຄືກັນ ເອົາອອກເປັນສ່ວນຄູນ x ກຳລັງ 2 ລົບ 9 ເອົາອອກມາ ໂຕນີ້ເອົາ x ກຳລັງ 2 ລົບ 9 ອອກແລ້ວຍັງເຫຼືອຫຍັງ? ຍັງເຫຼືອ 3x ແມ່ນຕິ? ຂຽນຂຶ້ນມາ 3x ນະ. ອັນນີ້ເປັນເຄື່ອງໝາຍລົບກໍລົບແມ່ນຕິ? ໂຕນີ້ກໍເອົາຫຍັງ? x ກຳລັງ 2 ລົບ 9 ອອກສ່ວນຄູນ. ເມື່ອເອົາໂຕນີ້ອອກສ່ວນຄູນແລ້ວຍັງເຫຼືອຫຍັງ? 0 ບໍ່? 1 ເດີ ບໍ່ແມ່ນ 0 ເດີ 1 ຈະໄວ້ເທົ່າ 0. ເວລານີ້ຂອງເຮົາມັນຈະເປັນຫຍັງ? ກໍຈະເປັນສອງສ່ວນຄູນເທົ່າ 0 ແມ່ນຕິ? ຍັງຈື່ບໍ່ການແກ້ສົມຜົນ? ເມື່ອມີສອງສ່ວນຄູນ a ຄູນ b ເທົ່າ 0 ແບບນີ້ ແມ່ນທຸກໆຄັ້ງໃຫ້ເຮົາເອົາ a ໄປເທົ່າກັບ 0 ແລະ ເອົາ b ໄປເທົ່າກັບ 0 ເດີ. ອັນນີ້ຄືສູດຈະຕ້ອງໄດ້ຈື່. ບາດນີ້ເຮົາມີສ່ວນຄູນ x ກຳລັງ 2 ລົບ 9 ກັບສ່ວນຄູນຂອງ 3x ລົບ 1 ເທົ່າ 0 ເຮົາກໍເອົາແຕ່ລະສ່ວນຄູນໄປເທົ່າ 0 ຄືຫຍັງ? ຕົວທີໜຶ່ງກ່ອນ x ກຳລັງ 2 ລົບ 9 ນີ້ໄປເທົ່າກັບ 0 ແມ່ນບໍ່? ຈະໄດ້ x ກຳລັງ 2 ລົບ 9 ນີ້ແຍກອອກຟາກເປັນ 9 ແມ່ນຕິ? ເຮົາຈຶ່ງຖອນເອົາ x ເທົ່າຫຍັງ? x ເທົ່າກັບບວກຫຼືລົບຮາກຂັ້ນສອງຂອງ 9 ແມ່ນຕິ? ຈື່ໄວ້ໂລດທຸກໆຄັ້ງ ເວລາເຮົາຖອນຮາກຂັ້ນສອງ ມັນຈະອອກເປັນບວກກັບລົບສອງຄ່າເດີ. ບາດນີ້ ບວກຫຼືລົບຮາກຂັ້ນສອງຂອງ 9 ມັນຈະອອກຫຍັງ? ຮາກຂັ້ນສອງຂອງ 9 ອອກ 3 ແມ່ນຕິ? ມັນຈະອອກເປັນບວກຫຼືລົບ 3 ນະ. ຈະໄດ້ x ຕົວທີໜຶ່ງມາອອກສອງຄ່າ ຄືບວກ 3 ກັບລົບ 3. ບາດນີ້ ອັນນີ້ແມ່ນເຮົາເອົາສ່ວນຄູນທີໜຶ່ງໄປເທົ່າ 0 ເດີ. ຕໍ່ໄປເອົາສ່ວນຄູນທີສອງໄປເທົ່າ 0 ຄື 3x ລົບ 1 ເທົ່າ 0 ຕິ. 3x ເອົາລົບ 1 ຍ້າຍຂ້າມຟາກ ຈາກເປັນລົບ ເມື່ອຍ້າຍຂ້າມຟາກເປັນບວກ 1 ເທົ່ານີ້ x ເທົ່າຫຍັງ? 1 ສ່ວນ 3 ນະ. ສະແດງວ່າຮາກຂອງພະຫຸພົດໂຕນີ້ກໍໝາຍເຖິງ ຂອງພະຫຸພົດ px ໂຕນີ້ກໍໝາຍເຖິງ x ເທົ່າກັບບວກ 3 ຫຼືລົບ 3 ແລະ x ເທົ່າກັບ 1 ສ່ວນ 3 ໂຕນີ້ເນາະ. ຮາກຂອງພະຫຸພົດ px ໂຕນີ້ແມ່ນຫຍັງ? ແມ່ນລົບ 3 3 ແລ້ວກໍຫຍັງ? 1 ສ່ວນ 3 ຈະມີສາມຄ່າແບບນີ້. ຖ້າວ່າເຮົາຢາກຮູ້ເຮົາແກ້ຖືກຫຼືຜິດ ໄປກວດຄືນເດີ. ວິທີກວດຄືນກໍສອນໄປແລ້ວ ແຕ່ວ່າສອນອີກເທື່ອໜຶ່ງ. ເຮົາມີພະຫຸພົດ px ເທົ່າກັບ 3x ກຳລັງ 3 ລົບ x ກຳລັງ 2 ລົບ 27x ບວກຕື່ມ 9. ຮາກຂອງພະຫຸພົດທີ່ເຮົາຊອກໄດ້ແມ່ນຫຍັງ? x ເທົ່າກັບລົບ 3 x ເທົ່າກັບ 3 ແລ້ວກໍ x ເທົ່າກັບ 1 ສ່ວນ 3 ແບບນີ້ນະ. ເມື່ອເປັນສາມໂຕນີ້ເປັນຮາກຂອງພະຫຸພົດ ໝາຍຄວາມວ່າເຮົາເອົາແຕ່ລະໂຕນີ້ມາແທນໃສ່ px ກໍຈະຕ້ອງເຮັດໃຫ້ px ໂຕນີ້ເທົ່າ 0 ເດີ. ເຮົາເອົາ x ເທົ່າກັບລົບ 3 ກ່ອນມາແທນໃສ່ px ເທົ່າກັບລົບ 3 ໝາຍຄວາມວ່າໃຫ້ x ນີ້ເທົ່າກັບລົບ 3 ບ່ອນໃດມີ x ເອົາລົບ 3 ນີ້ມາແທນໃສ່. ອັນນີ້ມີ x ກໍເປັນ p ຂອງລົບ 3 ແທນໃສ່. ອັນນີ້ເລກ 3 ຂຽນຄືນ x ກຳລັງ 3 ກໍໝາຍເຖິງລົບ 3 ກຳລັງ 3 ລົບ x ກຳລັງ 2 ກໍໝາຍເຖິງລົບ 3 ກຳລັງ 2 ລົບ 27 ຄູນ x ກໍໝາຍເຖິງຄູນກັບລົບ 3 ບວກ 9. ຈື່ໄວ້ໂລດເດີ ທຸກໆຄັ້ງເມື່ອເຮົາຄູນຕົວທີ່ມີຄ່າລົບແບບນີ້ ຈະຕ້ອງໃສ່ວົງເລັບໃຫ້ມັນເດີ. ມື້ນີ້ 3 ຄູນໃຫ້ກັບລົບ 3 ກຳລັງ 3 ອອກຢູ່ລົບ 27 ເດີ. ມື້ນີ້ລົບ 3 ກຳລັງ 2 ອອກຢູ່ 9 ຄ່າລົບເມື່ອຂຶ້ນກຳລັງຄູ່ມັນຈະອອກເປັນຄ່າບວກ ລົບທາງໜ້ານີ້ຂຽນຄືນມາເດີ. ລົບ 27 ຄູນໃຫ້ກັບ 3 ມັນກໍເປັນຫຍັງ? 3 ຄູນ 27 ຂຽນໄວ້ແບບນີ້ກ່ອນ ແລ້ວກໍບວກຕື່ມ 9 ແບບນີ້. ເວລານີ້ເຮົາຈະເຫັນຫຍັງ? 3 ໂຕນີ້ເຫັນບໍ່? 3 ຄູນລົບ 27 ກັບ 3 ຄູນຫຍັງ? 27 ໂຕນີ້ເປັນບວກເດີ ລົບ ເຈີລົບມັນເປັນບວກຢູ່ເບື້ອງລຸ່ມນີ້ບໍ່? ຂຽນຜິດເມື່ອກີ້. ເວລານີ້ເຮົາສັງເກດ 3 ຄູນກັບລົບ 27 ມັນຈະເປັນລົບແມ່ນຕິ ກັບ 3 ຄູນ 27 ມັນເປັນບວກບໍ່? ສອງນີ້ມັນຈະໝົດໄປແມ່ນຕິ. ນີ້ລົບ 9 ກັບບວກ 9 ເອົາຫຍັງ? 0 ບໍ່? ໃຫ້ເຮົາຈື່ວ່າທຸກໆຄັ້ງ ຖ້າວ່າຕົວເລກໃດໜຶ່ງ x ນີ້ເປັນຮາກຂອງພະຫຸພົດ ເມື່ອເຮົາເອົາ x ໂຕນີ້ມາແທນໃສ່ px ໂຕນີ້ມັນຕ້ອງເທົ່າກັບ 0 ມັນຈຶ່ງຖືກນະ. ເວລານີ້ຂອງເຮົາ x ເທົ່າລົບ 3 ເປັນຮາກຂອງພະຫຸພົດ px ສະແດງວ່າເຮົາເອົາລົບ 3 ມາແທນໃສ່ px ຈະຕ້ອງເຮັດໃຫ້ px ນີ້ເທົ່າກັບ 0 ສະເໝີ ມັນຈຶ່ງຖືກນະ. ຖ້າເອົາ x ເທົ່າ 3 ມາແທນໃສ່ px ກໍຕ້ອງເທົ່າ 0 ເດີ. ເອົາ x ເທົ່າ 1 ສ່ວນ 3 ມາແທນໃສ່ ມັນກໍຕ້ອງເທົ່າ 0 ເດີ. ຖ້າວ່າບໍ່ເທົ່າ 0 ສະແດງວ່າເຮົາແກ້ຜິດເດີ. ອັນນີ້ຄືວິທີແບບເຮົາແຍກສ່ວນຄູນແບບທຳມະດາຊື່ໆເດີ. ເຮົາຈະແກ້ແບບແຍກສ່ວນຄູນແບບທຳມະດານີ້ກໍໄດ້. ບາດນີ້ວິທີຫານຮອກເນີ ຈະຫານແບບໃດ? px ເທົ່າກັບ 3x ກຳລັງ 3 ລົບ x ກຳລັງ 2 ລົບ 27x ບວກ 9 ຫານຮອກເນີ ສອນໄປແລ້ວຫຍັງ? ໃຫ້ເຮົາເອົາສຳປະສິດທີ່ຢູ່ທາງໜ້າຂອງແຕ່ລະໂຕນີ້ມາຫານບໍ່? ຂຽນຂຶ້ນມາໂລດແບບນີ້ ສຳປະສິດທາງໜ້າຂອງ x ກຳລັງ 3 ແມ່ນຫຍັງ? 3. ສຳປະສິດທີ່ຢູ່ທາງໜ້າຂອງ x ກຳລັງ 2 ແມ່ນຫຍັງ? ບໍ່ມີຫຍັງ ສະແດງວ່າເປັນ 1 1 ບໍ່? ມັນມີເຄື່ອງໝາຍລົບ ຕ້ອງແມ່ນລົບ 1 ພ້ອມເດີ. ຕໍ່ໄປຫຍັງ? 27 ບໍ່? ຕ້ອງເປັນລົບ 27 ເດີ. ແລ້ວຕົວສຸດທ້າຍແມ່ນ 9. ແລ້ວມື້ນີ້ບອກໄປແລ້ວແມ່ນຕິ ວ່າໃນການຊອກ ໃນການຫານຮອກເນີແບບນີ້ ໃຫ້ເຮົາໄປຊອກຫາຫຍັງ? ໃຈຜົນງ່າຍດາຍຂອງສົມຜົນຕົວນີ້ແມ່ນບໍ່? ເຮົາສັງເກດ ເມື່ອກີ້ເຮົາແທນໄປແລ້ວວ່າ ຖ້າເຮົາເອົາ x ເທົ່າກັບ 3 ໃຫ້ x ເທົ່າກັບ 3 ນີ້ ຫຼືລົບ 3 ນີ້ ມາແທນໃສ່ px ຈະເຮັດໃຫ້ px ນີ້ເທົ່າກັບ 0 ຕິ. ສະແດງວ່າ 3 ຕົວນີ້ຈະເປັນໃຈຜົນງ່າຍດາຍຂອງສົມຜົນຕົວນີ້ໄດ້ແມ່ນບໍ່? ເຮົາຈະເອົາ 3 ຫຼືຈະເອົາລົບ 3 ມາໃສ່ກໍໄດ້ເດີ. ແຕ່ໃນກໍລະນີທີ່ວ່າເຮົາຍັງບໍ່ໄດ້ແກ້ຂໍ້ແບບວິທີທີໜຶ່ງນະ ເຮົາກໍຕ້ອງເຮັດຫຍັງ? ເຮົາຕ້ອງເລືອກເອົາຫຍັງ? ເອົາຕົວທີ່ຕົວທ້າຍຂອງມັນໄດ້. ທຸກໆຄັ້ງສັງເກດຕົວທ້າຍຂອງນີ້ ເລກ 9 ນີ້ມັນຈະຫານຂາດໃຫ້ກັບຫຍັງ? ຫານຂາດກັບບວກລົບ 1 ບວກລົບ 3 ແລ້ວກໍບວກລົບ 9 ແລ້ວເຮົາໄປເລືອກເອົາຢູ່ໃນນີ້ ໃນພວກນີ້ໜຶ່ງຕົວເອົາມາແທນໃສ່ px ຕົວນີ້ ແລ້ວຕົວໃດທີ່ເຮັດໃຫ້ px ຕົວນີ້ເທົ່າກັບ 0 ຈະແມ່ນໃຈຜົນງ່າຍດາຍຂອງ px ຕົວນີ້ເດີ. ແຕ່ເວລານີ້ເຮົາຮູ້ແລ້ວວ່າເມື່ອເອົາ x ເທົ່າ 3 ນີ້ມາແທນໃສ່ px ຈະເຮັດໃຫ້ px ເທົ່າກັບ 0 ສະແດງວ່າ x ເທົ່າ 3 ເປັນໃຈຜົນງ່າຍດາຍຂອງສົມຜົນເດີ. ເວລານີ້ເຮົາກໍເອົາ 3 ມາໃສ່ແບບນີ້. ແລ້ວຈື່ໄວ້ໂລດທຸກໆຄັ້ງໃນການຫານຮອກເນີສອນໄປແລ້ວ ຖ້າເຮົາເຮັດຫຍັງ? ໃຫ້ເຮົາເອົາໂຕທາງໜ້ານີ້ແມ່ນທຸກໆຄັ້ງໃຫ້ຂຽນລົງມາ ສັບລົງມາໂລດແມ່ນບໍ່? ສາມໂຕນີ້ສັບລົງມາກ່ອນ. ບາດນີ້ເອົາສາມຄູນຂຶ້ນມາຫາສາມ ແລ້ວໄປບວກຂຶ້ນໄປຫາໂຕທາງເທິງ. ສາມຄູນຫາສາມເປັນຫຍັງ? ເກົ້າຕິ. ແລ້ວໂຕທາງເທິງເປັນລົບ ຖ້າເປັນບວກກໍບວກຕື່ມມັນ ເປັນລົບກໍຕ້ອງລົບຕື່ມໃຫ້ມັນ. ເກົ້າລົບໜຶ່ງອອກຫຍັງ? ແປດ. ເອົາແປດມາຂຽນໃສ່ຈຸດນີ້. ຕໍ່ໄປເອົາສາມຄູນຂຶ້ນມາຫາແປດ ແລ້ວກໍບວກຕື່ມໄປຫາໂຕທາງເທິງຕິ. ສາມຄູນແປດເປັນຫຍັງ? ສາມແປດ 24 ແມ່ນບໍ່? ໂຕທາງເທິງເປັນຫຍັງ? ລົບ 27 ກໍລົບໃຫ້ມັນ 27 ມາອອກຢູ່ລົບສາມບໍ່? ອອກຢູ່ລົບສາມ ກໍເອົາລົບສາມນີ້ມາຂຽນໃສ່ນີ້ນະ. ຕໍ່ໄປຫຍັງ? ສາມຄູນໃຫ້ກັບລົບສາມເປັນ ສາມຄູນລົບສາມເປັນລົບເກົ້າ ໂຕທາງເທິງຫຍັງ? ເປັນບວກເກົ້າຕິ. ອອກຫຍັງ? ອອກສູນບໍ່? ສະແດງວ່າໂຕນີ້ອອກສູນ. ທຸກໆຄັ້ງເມື່ອເຮົາເອົາມາແກ້ນະ ເອົາໂຕນີ້ນະ ເອົາເລກສາມນີ້ ຈາກຜົນງ່າຍໃດມາແກ້ ໂຕສຸດທ້າຍຂອງເຮົາຈະຕ້ອງອອກສູນສະເໝີຈຶ່ງຖືກເດີ. ຖ້າວ່າມັນບໍ່ອອກສູນ ສະແດງວ່າອັນນີ້ບໍ່ແມ່ນຈາກຜົນງ່າຍໃດຂອງສົມຜົນໂຕນີ້ ເຮົາເອົາຈາກຜົນງ່າຍໃດມາຜິດເດີ ຕ້ອງໄປຊອກຫາໂຕອື່ນເດີ. ເວລານີ້ເຮົາກໍສາມາດຂຽນວ່າ px ໂຕນີ້ ເຮົາສາມາດຂຽນ px ໂຕນີ້ເປັນສູນຄູນວ່າ ໂຕນີ້ມັນຈະເປັນຫຍັງ? x ຈື່ໄວ້ໂລດ ໂຕນີ້ທຸກໆຄັ້ງ ໂຕນີ້ຈະເປັນ x ລົບໃຫ້ກັບໂຕນີ້ ທຸກໆຄັ້ງຈະຂຽນໄວ້ໂລດເດີ x ລົບໃຫ້ກັບຕົວເລກໃດໜຶ່ງ ຕົວເລກນີ້ມັນຈະເປັນຈາກຜົນງ່າຍໃດທີ່ເຮົາຊອກໄດ້ນະ ມາຂຽນຕື່ມໃສ່ນີ້ ແລ້ວມາຄູນໃຫ້ກັບ ອັນນີ້ເປັນສາມໂຕນີ້ນະ ສາມໂຕນີ້ມັນຈະເປັນສາມປະສິດທີ່ຢູ່ທາງໜ້າຂອງສົມຜົນ x ກຳລັງສອງເດີ ຫຼືພາບພົດຂອງ ax ກຳລັງສອງບວກ bx ບວກ c ໂຕນີ້ນະ. ພວກນີ້ມັນຈະເປັນພາບພົດສາມປະສິດທີ່ຢູ່ຕໍ່ໜ້າຂອງພາບພົດຂັ້ນສອງໂຕນີ້ນະ. ເວລານີ້ a ກໍໝາຍເຖິງຫຍັງ? ໝາຍເຖິງເລກສາມ ເອົາສາມມາຂຽນໃສ່ x ກຳລັງສອງ ແບບນີ້. ຕໍ່ໄປ bx b ແມ່ນເລກແປດ ກໍເປັນບວກຕື່ມແປດ x c ແມ່ນຫຍັງ? ລົບສາມ ແບບນີ້ ແມ່ນຕິ? ເທົ່າກັບ x ລົບສາມ ແມ່ນບໍ່? ບາດນີ້ໂຕນີ້ເຮົາກໍສາມາດແຍກສູນຄູນແບບທຳມະດາໄດ້ບໍ່? ເຮົາກໍສາມາດແຍກສູນຄູນແບບທຳມະດາໄດ້ແມ່ນຕິ? ຫຼືວ່າເຮົາຈະໃຊ້ວິທີຮອກເນີກໍໄດ້ຄືກັນເດີ. ວິທີຮອກເນີເຮົາຈະໃຊ້ແບບໃດ? ເຮົາກໍຂຽນແບບເກົ່າຄືເກົ່າອີກເທື່ອໜຶ່ງແບບນີ້ນະ. ທີ່ເປັນມີສາມປະສິດ ເອົາສາມປະສິດມາຂຽນ ສາມມາຂຽນ ອັນນີ້ເປັນແປດມາຂຽນ ອັນນີ້ແມ່ນລົບສາມມາຂຽນບໍ່? ບາດນີ້ເຮົາໄປຊອກຫາຈາກຜົນງ່າຍໃດຂອງໂຕນີ້ກ່ອນ ເບິ່ງສະເພາະທີ່ໂຕນີ້ເດີ. ຈາກຜົນງ່າຍໃດຂອງໂຕນີ້ແນ່ນອນຈະຕ້ອງແມ່ນຫຍັງ? ສາມ ຕ້ອງແມ່ນຫຍັງ? ລົບສາມຊະ ລົບສາມ. ເມື່ອເຮົາເອົາລົບສາມແທນໃສ່ຈຸດນີ້ ເບິ່ງເດີ ສາມ x ກຳລັງສອງບວກແປດ x ລົບສາມ. ເຮົາໄປຊອກຫາຈາກຜົນງ່າຍໃດຂອງໂຕນີ້ເດີ ເພາະວ່າເຮົາຈະເອົາໂຕນີ້ໄປຫານຮອກເນີ. ຈາກຜົນງ່າຍໃດຂອງໂຕນີ້ຕ້ອງແມ່ນລົບສາມ ເອົາລົບສາມແທນໃສ່ເບິ່ງກ່ອນ ສາມຄູນກັບລົບສາມກຳລັງສອງ ບວກແປດຄູນກັບລົບສາມ ລົບສາມທາງທ້າຍ. ໂຕນີ້ຄູນກັນອອກຢູ່ 27 ແມ່ນບໍ່? ບາດນີ້ລົບໃຫ້ກັບສາມແປດ 24 ລົບສາມ ໂຕນີ້ອອກບໍ່? ສູນ ອອກສູນຕິ. ສະແດງວ່າລົບສາມນີ້ເປັນຈາກຜົນງ່າຍໃດຂອງສົມຜົນໂຕນີ້ນະ ແລ້ວຈຶ່ງເອົາລົບສາມມາຕື່ມໃສ່ນີ້ນະ. ແລ້ວບາດນີ້ໂຕທາງໜ້າ ທຸກໆຄັ້ງເອົາໂຕທາງໜ້າສັບລົງມາບໍ່? ເອົາສາມສັບລົງມາ ແລ້ວເອົາລົບສາມຄູນມາຫາສາມເປັນຫຍັງ? ແລ້ວຈຶ່ງບວກຕື່ມໂຕທາງເທິງຕິ. ລົບສາມຄູນຫາສາມເປັນລົບເກົ້າ ລົບເກົ້າບວກຕື່ມແປດກໍເປັນລົບໜຶ່ງຕິ. ຕໍ່ໄປເອົາລົບສາມຄູນມາຫາລົບໜຶ່ງເປັນຫຍັງ? ເປັນບວກສາມ ບວກສາມກັບລົບສາມເປັນສູນແມ່ນບໍ່? ເວລານີ້ໂຕນີ້ເຮົາກໍຈະມາຂຽນຄືເກົ່າ ເປັນຫຍັງ? x ມາລົບໃຫ້ກັບລົບສາມຕິ ລົບໃຫ້ກັບລົບສາມນະ ແລ້ວລົບເຈີລົບມັນເປັນບວກ ກໍເປັນບວກສາມແບບນີ້ນະ. ແລ້ວສອງໂຕນີ້ມັນກໍເປັນຫຍັງ? ຖ້າວ່າມີສາມໂຕ ສາມໂຕແບບນີ້ ມັນຈະເປັນພາຫຸພົດຂັ້ນສອງ ສາມປະສິດທີ່ຢູ່ທາງໜ້າຂອງພາຫຸພົດຂັ້ນສອງ. ຖ້າເປັນສອງໂຕ ມັນຈະເປັນສາມປະສິດທີ່ຢູ່ທາງໜ້າຂອງພາຫຸພົດຂັ້ນໜຶ່ງ ແບບນີ້ ax ບວກ b ແບບນີ້ a ຂອງແມ່ນສາມ ກໍເປັນຫຍັງ? ສາມຄູນກັບ x ບວກຕື່ມ b ແມ່ນຫຍັງ? ລົບໜຶ່ງ ແມ່ນບໍ່? ເຮົາກໍຈະແຍກສ່ວນຄູນຂອງ px ໂຕນີ້ໄດ້ມາແບບນີ້ເດີ. ມາຮອດຂັ້ນຕອນໂຕນີ້ນະ ເຮົາຈະໄປໃຊ້ຮອກເນີຫານແບບນີ້ກໍໄດ້ ຫຼືເຮົາຈະແຍກສ່ວນຄູນແບບທຳມະດາ ເພາະມັນເປັນສົມຜົນຂັ້ນສອງ ເຮົາສາມາດແຍກສ່ວນຄູນແບບທຳມະດາໄດ້ເນາະ. ເວລານີ້ເຮົາຕ້ອງການຮາກຂອງພາຫຸພົດ ຊອກຫາຮາກຂອງ px ກໍໝາຍຄວາມວ່າເອົາ px ໂຕນີ້ໄປເທົ່າສູນຕິ. px ເທົ່າສູນກໍໝາຍເຖິງຫຍັງ? ເອົາພວກນີ້ແຫຼະ x ລົບສາມ ຄູນ x ບວກສາມ ຄູນໃຫ້ກັບ x ຄູນສາມ x ລົບໜຶ່ງນີ້ໄປເທົ່າສູນ. ແລະ ເມື່ອມີສ່ວນຄູນຄູນກັນເທົ່າສູນ ເອົາແຕ່ລະສ່ວນຄູນໄປເທົ່າສູນແມ່ນບໍ່? ສ່ວນຄູ່ທີໜຶ່ງ x ລົບ 3 ເທົ່າ 0 ໄດ້ x ເທົ່າຫຍັງ? 3 ບໍ່? ສ່ວນຄູ່ທີສອງ x ບວກ 3 ເທົ່າ 0 ໄດ້ x ເທົ່າຫຍັງ? ລົບ 3. ສ່ວນຄູ່ທີສາມ 3x ລົບ 1 ເທົ່າ 0 ໄດ້ x ເທົ່າຫຍັງ? 1 ສ່ວນ 3 ເຫັນບໍ່? ຄຳຕອບມັນຈະອອກຄືກັນບໍ່? ວິທີທີໜຶ່ງກັບວິທີທີສອງ ເຫັນບໍ່? ຄຳຕອບມັນຈະອອກຄືກັນ ບວກຫຼືລົບ 3 ແລ້ວກໍ 1 ສ່ວນ 3 ຕິ. ບວກ 3 ລົບ 3 ແລ້ວກໍ 1 ສ່ວນ 3 ຕິ. ເຮົາຈະແກ້ວິທີໃດກໍໄດ້ເດີ. ອັນນີ້ແມ່ນອະທິບາຍລະອຽດໃຫ້ນັກຮຽນເຮົາ ເວລາເຮົາຮຽນໃຫ້ເຂົ້າໃຈຊື່ໆ ເວລາເຮົາກວດກາແກ້ຕົວຈິງ ບໍ່ຈຳເປັນຈະຕ້ອງໄປແກ້ລະອຽດແບບນີ້ເດີ. ມື້ນີ້ເບິ່ງອີກຂໍ້ທີໜຶ່ງ ອີກຂໍ້ຕໍ່ໄປ ຂໍ້ 2 ເບິ່ງເດີ. ຈົ່ງຊອກຫາພາຫຸພົດຂັ້ນສອງທີ່ມີຄ່າເທົ່າກັບ 5 4 10 ເມື່ອ x ເທົ່າກັບ 0 1 ລົບ 1 ຕາມລຳດັບ. ພາຫຸພົດຂັ້ນສອງ ແກ້ເບິ່ງເລີຍເດີ ຈະອະທິບາຍແລະແກ້ໄປພ້ອມ. ພາຫຸພົດຂັ້ນສອງໝາຍເຖິງຫຍັງ? ໝາຍຄວາມວ່າ px ຕົວນີ້ ເຮົາວາງໃຫ້ພາຫຸພົດຕົວນີ້ແມ່ນ px. ພາຫຸພົດຂັ້ນສອງກໍໝາຍເຖິງ ax ກຳລັງສອງບວກ bx ບວກ c ແມ່ນຕິ. ຂັ້ນສອງໝາຍຄວາມວ່າ x ນີ້ກຳລັງສອງ ຂັ້ນສາມໝາຍເຖິງວ່າ x ນີ້ກຳລັງສາມ ແບບນີ້ນະ. ແລະຄຳຖາມບອກວ່າ ພາຫຸພົດຕົວນີ້ຈະມີຄ່າເທົ່າກັບເລກ 5 ເມື່ອ x ເທົ່າກັບ 0 ແລະຈະມີຄ່າເທົ່າກັບ 4 ເມື່ອ x ເທົ່າກັບ 1 ບໍ່ ແມ່ນແລ້ວ ແລະຈະມີຄ່າເທົ່າກັບ 10 ເມື່ອ x ເທົ່າກັບລົບ 1. ເຮົາກໍນຳໃຊ້ເງື່ອນໄຂສາມຕົວນີ້ມາແກ້. ເວລານີ້ຖ້າວ່າເຮົາຢາກໄດ້ພາຫຸພົດຕົວນີ້ ກໍຄືເຮົາຈະຕ້ອງໄປຊອກໃຫ້ໄດ້ຄ່າຂອງ a ກັບ b ແລ້ວກໍ c ມາຂຽນໃສ່ ແມ່ນບໍ່? ເຮົາກໍຈະໄດ້ ເມື່ອ ເບິ່ງເດີ ເມື່ອ x ເທົ່າກັບ 0 ກ່ອນ ພາຫຸພົດ p ຂອງ 0 ຕົວນີ້ x ເທົ່າ 0 ເອົາ 0 ມາແທນໃສ່ນີ້ ຈະມີຄ່າເທົ່າກັບເລກ 5 ເຫັນບໍ່? ເຮົາຈາກພາຫຸພົດທາງເທິງ ເຮົາກໍແທນໃສ່ມັນຕິ. px ນີ້ເທົ່າກັບ 0 ບໍ່? ເທົ່າກັບຫຍັງ? 0 ກໍໝາຍຄວາມວ່າບ່ອນໃດມີ x ເອົາ 0 ໄປແທນໃສ່ມັນຕິ. a ນີ້ເປັນຫຍັງ? a ຄູນ x ກຳລັງສອງກ່ອນເຖິງ ຄູນ 0 ກຳລັງສອງ ບວກ bx ກໍໝາຍເຖິງ b ຄູນ 0 ບວກ c. ເຊິ່ງວ່າ p ຂອງ 0 ນີ້ເທົ່າຫຍັງ? ເທົ່າ 5 ເຮົາກໍໄປເທົ່າກັບ 5 ມັນຕິ. a ຄູນ 0 ກໍເທົ່າ 0 b ຄູນ 0 ກໍເທົ່າ 0 ສະແດງວ່າເຮົາໄດ້ຄ່າຂອງ c ນີ້ເທົ່າກັບ 5 ແມ່ນບໍ່? ເຮົາໄດ້ c ກ່ອນແລ້ວ ແມ່ນຕິ. ຍັງເຫຼືອຫຍັງ? a ກັບ b. ແລ້ວກໍຂັ້ນຕອນສອງ ເມື່ອ x ເທົ່າຫຍັງ? x ເທົ່າ 1 px ເທົ່າກັບ 4. x ເທົ່າ 1 x ເທົ່າ 1 p ຂອງ 1 ນີ້ຈະເທົ່າກັບ 4 ເຮົາເອົາມາແທນໃສ່ສົມຜົນຕົວນີ້ px ກໍໝາຍເຖິງ p 1 ເທົ່າກັບ a ຄູນ x ກຳລັງສອງ a ແມ່ນຫຍັງ? a ຂຽນຄືນ x ກຳລັງສອງ x ແມ່ນຫຍັງ? 1 ກຳລັງສອງ ບວກຕື່ມ bx b ແມ່ນຫຍັງ? b ຄູນ x ແມ່ນຫຍັງ? 1 ບໍ່? ບວກ c ທາງທ້າຍ ເຊິ່ງວ່າ c ເຮົາຊອກໄດ້ເທົ່າຫຍັງ? ເລກ 5 ເຮົາກໍບວກຕື່ມເລກ 5 ມັນ ບໍ່? ແລ້ວຕີມັນເທົ່າກັບຫຍັງ? p ຂອງ 1 ເທົ່າກັບຫຍັງ? 4 ແມ່ນຕິ ກໍເທົ່າກັບ 4 ມັນ ແມ່ນບໍ່? a ຄູນ 1 ກຳລັງສອງມັນກໍອອກ a b ຄູນ 1 ກໍອອກ b ແມ່ນບໍ່? ເທົ່າກັບເລກ 5 ນີ້ເຮົາຍ້າຍຂ້າມຟາກ ຈາກບວກ 5 ເຮົາຍ້າຍຂ້າມຟາກເປັນລົບ 5 ແມ່ນບໍ່? ເອົາຍ້າຍຂ້າມຟາກເປັນລົບ 5 ເບື້ອງລຸ່ມ ເບື້ອງຂວາມືນີ້ 4 ລົບ 5 ອອກ ລົບ 1 ບໍ່? ມື້ນີ້ມັນເປັນສົມຜົນດຽວ ແຕ່ວ່າມັນມີສອງຕົວລັບ ເຮົາຍັງແກ້ບໍ່ໄດ້ ໝາຍເປັນສົມຜົນທີໜຶ່ງໄວ້. ແລ້ວມາເບິ່ງກໍລະນີທີສອງອີກ ກໍລະນີທີສາມ ເມື່ອ x ເທົ່າກັບຫຍັງ? ລົບ 1 px ເຮົາເທົ່າຫຍັງ? 10 ແມ່ນບໍ່? ໄດ້ p ຂອງລົບ 1 ນີ້ເທົ່າກັບ 10 ນີ້ຕິ. ເຮົາກໍແທນໃສ່ ອັນນີ້ແມ່ນຫຍັງ? px ກໍຂຽນເປັນ p ຂອງລົບ 1 ເທົ່າກັບບ່ອນໃດມີ x ເອົາລົບ 1 ແທນໃສ່ແມ່ນບໍ່? ax ກຳລັງສອງໝາຍເຖິງ a ຄູນໃຫ້ກັບລົບ 1 ກຳລັງສອງ ບວກ bx ໝາຍເຖິງ b ຄູນໃຫ້ກັບລົບ 1 ບວກຕື່ມ c c ແມ່ນຫຍັງ? c ແມ່ນ 5 ເຮົາຊອກໄດ້ແລ້ວ 5 ເທົ່າກັບຫຍັງ? p ຂອງລົບ 1 ອອກ 10 ນະ 10 ລົບ 1 ກຳລັງສອງອອກຫຍັງ? ອອກ 1 1 ຄູນ a ກໍເປັນ a b ລົບ 1 ອອກຫຍັງ? ອອກລົບ b b ຄູນລົບ 1 ອອກລົບ b ເທົ່າກັບເລກ 5 ນີ້ເປັນບວກ 5 ຍ້າຍຂ້າມຟາກເປັນລົບ 10 ລົບ 5 ກໍຍັງເຫຼືອ 5 ແມ່ນຕິ. ສົມຜົນທີສອງບໍ່? ບາດນີ້ນຳເອົາສົມຜົນທີໜຶ່ງ ແລ້ວກໍສົມຜົນທີສອງມາແກ້ລະບົບສົມຜົນ. ນຳເອົາ 1 ແລະ 2 ມາແກ້ລະບົບສົມຜົນ. 1 ແມ່ນມີ a ບວກ b ເທົ່າກັບລົບ 1 2 ແມ່ນມີ a ລົບ b ເທົ່າກັບ 5. ເຮົາສັງເກດ ຖ້າເອົາສອງສົມຜົນນີ້ມາບວກເຂົ້າກັນ b ກັບ b ຈະໝົດໄປບໍ່? a ບວກ a ອອກ 2a ບວກ b ກັບລົບ b ອອກ 0 ລົບ 1 ກັບ 5 ອອກຢູ່ 4. ເທົ່ານີ້ a ເທົ່າຫຍັງ? a ເທົ່າກັບ 4 ສ່ວນ 2 ເທົ່າຫຍັງ? 2. ສະແດງວ່າເຮົາໄດ້ a ເທົ່າ 2 ແລ້ວ ຍັງເຫຼືອແຕ່ຫຍັງ? ຍັງເຫຼືອແຕ່ b. ນຳເອົາ a ນີ້ແທນຄືນ ແທນຄືນໃສ່ໜຶ່ງຫຼືສອງກໍໄດ້ ໃສ່ສອງຊະ ໃສ່ໜຶ່ງຊະ ໃສ່ໜຶ່ງຫຼືສອງກໍໄດ້ເດີ. ເຊິ່ງເຮົາມີໜຶ່ງແມ່ນ a ບວກ b ເທົ່າຫຍັງ? ລົບໜຶ່ງ. ເຮົາຕ້ອງການ b ເທົ່າ b ຫຍັງ? ເທົ່າລົບໜຶ່ງ. ເອົາ a ນີ້ຍ້າຍເຂົ້າເປັນລົບ a ເທົ່າຫຍັງ? ລົບໜຶ່ງຂຽນຄືນ ລົບໃຫ້ກັບ a ແມ່ນຫຍັງ? ສອງບໍ? ສະແດງວ່າ b ເທົ່າຫຍັງ? ລົບໜຶ່ງ ລົບສອງອອກ ລົບສາມ. ເວລານີ້ເຮົາໄດ້ b ໄດ້ຫຍັງ? a ໄດ້ c. ເຮົາກໍເອົາ a b c ມາແທນໃສ່ສົມຜົນຮູບຮ່າງຂອງພາຫຸພົດຂັ້ນສອງຕົວນີ້ ເຮົາກໍຈະໄດ້ຄຳຕອບທີ່ເຂົາເຈົ້າຕ້ອງການບໍ? ເຮົາມີ p x ເທົ່າກັບຫຍັງ? ເບິ່ງເດີ a x ກຳລັງສອງບວກ b x ບວກ c ເຮົາກໍໄດ້ຫຍັງ? a ຂອງເຮົາເທົ່າຫຍັງ? a ຂອງເຮົາເທົ່າກັບ ເມື່ອກີ້ເຮົາສອນໄດ້ເທົ່າກັບສອງ ສະແດງເປັນສອງ x ກຳລັງສອງ ບວກ b ແມ່ນຫຍັງ? b ແມ່ນລົບສາມ ອັນນີ້ກໍເປັນລົບສາມເດີ ລົບສາມ x ບວກຕື່ມ c ແມ່ນເລກຫ້າ. ສະແດງວ່າພາຫຸພົດທີ່ເຂົາເຈົ້າໄປຊອກເທົ່າກັບເທົ່ານີ້. ແລະ ວິທີກວດຄືນແດ່ ຢາກຮູ້ເຮົາຖືກຫຼືຜິດ. ຄຳຖາມບອກວ່າ p ຂອງຫຍັງ? p ຂອງສູນນີ້ຕ້ອງເທົ່າກັບ p ຂອງສູນນີ້ນະ ຂອງສູນນີ້ຕ້ອງເທົ່າກັບຫ້າ ແມ່ນບໍ່? p ຂອງສູນຕ້ອງເທົ່າກັບຫ້າ. ເຮົາເອົາ p ຂອງສູນມາແທນໃສ່ຕົວນີ້ເບິ່ງວ່າອອກຫ້າບໍ່? ອອກຫ້າ ສະແດງເຮົາແກ້ຖືກ, ບໍ່ອອກ ສະແດງເຮົາແກ້ຜິດແມ່ນຕິ. ລອງກວດເບິ່ງເດີ ກວດຄືນ p ຂອງສູນ ເອົາມາແທນໃສ່. ອັນນີ້ກໍເປັນຫຍັງ? ສອງຄູນສູນເປັນສູນ, ສາມຄູນສູນກໍເປັນສູນ, ຍັງເຫຼືອແຕ່ຫຍັງ? ເລກຫ້າ ເຫັນບໍ່? ຖືກບໍ່? p ຂອງສູນເທົ່າຫ້າ ເຫັນບໍ່? p ຂອງສູນເທົ່າຫ້າ. ຖືກ. ເຮົາລອງກວດຄືນອີກຕົວໜຶ່ງເບິ່ງ p ຂອງຫຍັງ? p ຂອງໜຶ່ງນີ້ຕ້ອງເທົ່າກັບສີ່ ເຫັນບໍ່? ເຮົາລອງມາແທນໃສ່ເບິ່ງວ່າຖືກບໍ່? p ຂອງໜຶ່ງເທົ່າຫຍັງ? ສະແດງວ່າບ່ອນໃດມີ x ເອົາໜຶ່ງມາແທນໃສ່ ສອງຄູນ x ກໍຄືຫຍັງ? ໜຶ່ງກຳລັງສອງ ລົບສາມຄູນໜຶ່ງ ບວກຕື່ມຫ້າ ສອງ p ຂອງໜຶ່ງເທົ່າສີ່ p ຂອງໜຶ່ງເທົ່າສີ່ ອັນນີ້ບໍ່ເທົ່າຫວາ? ສອງ ເອົາ p ຂອງໜຶ່ງນີ້ມາແທນໃສ່ ເບິ່ງເດີ ຫຼືວ່າເຮົາແກ້ຕົວໃດຜິດ? ມັນບໍ່ເທົ່າເນາະ. ລອງກວດເບິ່ງເດີ ມັນໜ້າຈະບໍ່ເທົ່າເດີ. ສອງຄູນໜຶ່ງເປັນຫຍັງ? ເທົ່າເນາະ ເທົ່າເນາະ. ສອງຄູນໜຶ່ງເປັນສອງ ລົບສາມບວກຫ້າເທົ່າຫຍັງ? ສອງລົບສາມເອົາເປັນລົບໜຶ່ງ ລົບໜຶ່ງກັບບວກຫ້າກໍເປັນສີ່ ເທົ່າຕິ. ເມື່ອກີ້ເບິ່ງຜິດເສີຍເນາະ. ເບິ່ງເດີ p ຂອງໜຶ່ງອອກສີ່ ເຫັນບໍ່? ອອກ ສະແດງວ່າເຮົາຖືກແນ່ນອນ. ແຕ່ຖ້າສົມມຸດເຮົາແກ້ຕົວນີ້ p ຂອງສູນນີ້ອອກຫ້າ ຖືກນະ. ແຕ່ຖ້າເຮົາມາແກ້ຕົວນີ້ p ຂອງໜຶ່ງນີ້ອອກ ສົມມຸດອອກສອງຊະ ມັນບໍ່ອອກສີ່ຄືທີ່ຄຳຖາມບອກ ສະແດງວ່າເຮົາແກ້ຜິດເດີ. ມື້ນີ້ເຮົາກວດຄືນອີກ ຕົວສຸດທ້າຍ p ຂອງລົບໜຶ່ງຕ້ອງອອກ 10 ກວດເບິ່ງເດີ p ຂອງລົບໜຶ່ງມາແທນໃສ່ ອັນນີ້ກໍເປັນສອງຄູນໃຫ້ລົບໜຶ່ງກຳລັງສອງ ລົບສາມຄູນລົບໜຶ່ງ ບວກຫ້າ p ລົບໜຶ່ງກຳລັງສອງອອກຫຍັງ? ອອກໜຶ່ງ ໜຶ່ງຄູນສອງເປັນສອງ ລົບຄູນລົບເປັນບວກ ສາມຄູນໜຶ່ງເປັນສາມ ນີ້ບວກກັນອອກ 10 ເຫັນບໍ່? p ຂອງລົບໜຶ່ງອອກ 10 ສະແດງວ່າເຮົາແກ້ຖືກແນ່ນອນເດີ. ເບິ່ງເດີ ຖ້າວ່າເຮົາແກ້ ຖ້າເຮົາແທນນະ ຕົວທີໜຶ່ງອອກ ຕົວທີສອງກໍອອກ ຕົວທີໜຶ່ງຖືກ ຕົວທີສອງຖືກ ແຕ່ມາແທນໃສ່ຕົວທີສາມນີ້ນະ ຕົວທີສາມນີ້ຜິດນະ. ສົມມຸດຕົວແທນໃສ່ຕົວທີສາມນີ້ຜິດ ສະແດງວ່າເຮົາແກ້ຜິດເດີ ຕ້ອງຖືກທຸກໆຕົວມັນຈຶ່ງຖືກເດີ ຈື່ເອົາໄວ້. ອັນນີ້ຄືວິທີການກວດຄືນເດີ. ສຳລັບໃຜທີ່ເບິ່ງແລ້ວຍັງມີຂໍ້ຄາໃຈ ບໍ່ເຂົ້າໃຈ ຢາກຖາມ ຄອມເມັນລົງໃສ່ໃຕ້ວິດີໂອນີ້ ຈະມາຕອບໃຫ້ເດີ.